ສະບາຍດີທາງ ໂດຍ ສະບາຍດີພໍ່ນ້ອງດ້າເນາະ. ໂດຍ ຖົມຮຽບຮ້ອຍແລ້ວອ້າຍ. ໂດຍ. ຈັກລົດແລ້ວນີ້? 20 ລົດ. ໂດຍ ເພິ່ນແຖມລົດໜຶ່ງເປັນ 21. ເອີ ເພິ່ນຫຼຸດໃຫ້ເລີຍແມ່ນບໍ່ນີ້? ແມ່ນໆ. ຊື້ຂອງມາຕ້ອນເພິ່ນຢູ່ພີ່ນ້ອງເອີຍເນາະ. ນົມກັບນີ້ແຫຼະເດີ. ໂດຍໆ. ນົມໄປຊື້ຢູ່ຮ້ານຄ້າປະມານນະພີ່ນ້ອງເອີຍ. ຄິດວ່າ ກວາດກໍບໍ່ຢາກພຽງປານໃດ ເພາະວ່າດິນມັນບໍ່ພໍ. ໂອ້ ດິນງາມຢູ່ເດ້ນີ້ອ້າຍ. ໂດຍ. ເອີ ດິນງາມຢູ່ເດ້. ບໍ່ມີຫີນເລີຍເດ້. ເອີ ມັນຕ້ອງຮອດໜ້າທາງໄດ້ບໍ່ອ້າຍ ເຮົາຖົມ ຫຼືວ່າແນວໃດນີ້? ບໍ່ຮອດກໍໄດ້ໜ້າທາງ. ບໍ່ ເຮົາເຮັດເປັນເກີຍໆຊີ້ເລີຍເນາະ. ໂດຍໆ. ເພາະວ່າທາງນີ້ກໍສູງແດ່ແຫຼະນະ. 20 ລົດ ເພິ່ນແຖມລົດໜຶ່ງຕິອ້າຍ? ແຖມລົດໜຶ່ງ. ແຖມລົດໜຶ່ງ. ເພິ່ນເມືອແລ້ວບໍ່ລິນ? ເມືອແລ້ວ ເພາະວ່າເຮົາກໍເມືອຫວ່າງໃດນີ້ນະ. ເອົ້າ ເນາະ. ເພາະວ່າເພິ່ນຕິດວຽກອີກເດ້. ເອົາ ສົມມຸດວ່າເຮົາຢາກເອົາຕໍ່ ເອົາເພີ່ມອີກໄດ້ຊະ? ກະລໍຖ້ຽວໜ້າ. ເອົ້າ ໂອ້ຍ ຫຼອກເພິ່ນເບິ່ງແດ່ ຄັກອີ່ຫຼີນີ້ເນາະ. ໂດຍ. ອໍ ໄມ້ໄດ້ເດີ ອ້າຍຢ່າລືມໄມ້ມາຄ້ຳພ້ອມເດີ. ແມ່ນ ເພາະວ່າຄືຊ່ຳນີ້ມັນກະຕິດໝາກໄດ້ໃດ໋. ໂດຍ. ມັນເປັນຫຼອກແລ້ວມັນກະຕິດໄດ້ນີ້ນະ ເພາະວ່າມັນເປັນໝາກມ່ວງກິ່ງເດ້ ຕິດພີ່ນ້ອງເອີຍເນາະ. ຕ້ອງມີຕິດຈັກໝາກຈັກໃດໜຶ່ງ ເຮົາຕ້ອງຄ້ຳໄວ້ ເພາະວ່າຢ້ານຍາມມັນຫ່າມັນຫັກ ເພາະວ່າມັນເປັນງ່າກິ່ງເດ້. ທີແລກບໍ່ໃສ່ປູນນະ ບໍ່ໄດ້ນັ້ນໃດ໋ ບໍ່ແຊ ບໍ່ໄດ້ແຕກ. ນ້ອງເອີຍ ໂທ້ ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະພໍດີ ຫຼັງຈາກທີ່ມາແຕ່ເຮືອນພໍ່ຈັນ ພີ່ນ້ອງເອີຍເນາະ. ເອີຍ ມາແຕ່ເຮືອນພໍ່ຈັນ ພໍດີເລີຍມາທາງບ້ານນ້ອງດ້າພີ່ນ້ອງເອີຍ ບໍ່ໄດ້ມາແຕ່ດົນໆເນາະ ຕັ້ງແຕ່ລ່າສຸດນີ້ກໍຕັ້ງແຕ່ມື້ໃດເນາະ ມື້ ຜູກແຂນ ນ້ອງເພິ່ນລົ້ມເດ້ ມື້ຜູກແຂນນ້ອງຫຍັງກໍ ຊື່ເພິ່ນນະ ໂອ້ ລືມເລີຍ ຈັກນ້ອງຫຍັງແຫຼະ ລືມຊື່ເພິ່ນແຫຼະເນາະ ນ້ອງຫຍັງກໍອ້າຍ ຊື່ເພິ່ນນະ ນ້ອງ ອັນລູກຊາຍເຈົ້າຜູ້ເກີດອຸບັດຕິເຫດນະ ເອີ ນ້ອງເຕີງ ໂອ້ ສະໝອງນີ້ເນາະ ມັນ ເອີ ເລີແຫຼະເນາະ ຕ້ອງກິນແນວບຳລຸງສະໝອງແດ່ຈັກໜ້ອຍແຫຼະ ກິນຫຍັງ ຊຸບຫຍັງ ເອີ ມີແຕ່ແນວລືມພີ່ນ້ອງເອີຍເນາະ ໂອ້ຍ ຕາຍ ສະບາຍດີອ້າຍ ສະບາຍດີ ໂອ້ຍ ສະບາຍດີທາງ ໂດຍ ສະບາຍດີພໍ່ນ້ອງດ້າເນາະ ໂດຍ. ຖົມຮຽບຮ້ອຍແລ້ວອ້າຍ. ໂດຍ. ຈັກລົດແລ້ວນີ້? 20 ລົດ. ໂດຍ ເພິ່ນແຖມລົດໜຶ່ງເປັນ 21. ເອີ ເພິ່ນຫຼຸດໃຫ້ເລີຍແມ່ນບໍ່ນີ້? ແມ່ນໆ. 20 ລົດຕິອ້າຍ? ໂດຍ. ໃສ່ໄມກ່ອນ ຢູ່ກັບໃຜກ່ອນນີ້? ຢູ່ຜູ້ດຽວ. ຢູ່ຜູ້ດຽວ. ໂດຍ ນ້ອງດ້າເດ້? ນ້ອງດ້າຍັງຢູ່ໂຮງຮຽນ. ໂອ້ ເພິ່ນໄປໂຮງຮຽນ. ໂດຍ. ກໍຄືຊິເລີກແລ້ວປານນີ້. ທາງແມ່ເພິ່ນໄດ້ໄປຂາຍເຄື່ອງບໍ່? ໄປຂາຍເຄື່ອງຢູ່ຕະຫຼາດ. ອໍ ເນີ້ຍ ຊື້ຂອງມາຕ້ອນເພິ່ນຢູ່ພີ່ນ້ອງເອີຍເນາະ. ນົມກັບນີ້ແຫຼະເດີ. ໂດຍ ໂດຍ. ນົມໄປຊື້ຢູ່ຮ້ານຄ້າປະມານນະພີ່ນ້ອງເອີຍ. ຄິດວ່າສຽບຕູ້ເຢັນນະບໍ່? ສຽບແລ້ວ. ເອີ ສຽບແລ້ວເນາະ. ໂດຍ. ເປັນຈັ່ງໃດ ເຢັນບໍ່? ເຢັນຢູ່. ໃຄຢູ່ດອກ ມາກໍຈະໄດ້ກິນນ້ຳເຢັນນຳເພິ່ນຢູ່ດອກບັດນີ້ເນາະ. ໄປພຸ້ນແຫຼະ ພາບ່າວແສນໄປເລາະເບິ່ງແດ່. ພໍດີພີ່ນ້ອງເອີຍເນາະ ທາງບ່າວແສນກະ ທາງເອື້ອຍນົກຍູງເນາະ ເຂົ້າມາມື້ນີ້ກະພໍດີມາດຳເນີນການ ຫຼືວ່າແລ່ນວຽກໃຫ້ທາງເອື້ອຍນົກຍູງເນາະ. ທາງເອື້ອຍເພິ່ນຝາກເງິນມາກະໄດ້ຫຼາຍມື້ເຕີບແລ້ວແຫຼະ ວ່າຊິເຂົ້າມາມື້ໃດກະບໍ່ໄດ້ເຂົ້າເນາະ. ກະໄດ້ປະສານງານກັບທາງພໍ່ນ້ອງດ້າວ່າ ໃຫ້ເພິ່ນເອົາດິນເຂົ້າມາກ່ອນເລີຍເນາະ. ດຽວບ່າວແສນຊິເຂົ້າມາເບິ່ງນຳຫຼັງຊີ້ນະ. ກະຕອນນີ້ເພິ່ນກະເຂົ້າໄດ້ 20 ລົດ. 20 ລົດ. 20 ລົດ. ຍັງຊິເອົາມາອີກບໍ່? ເພິ່ນພໍແລ້ວບໍ່? ບໍ່ ກະຕອນແລກນະ ຄຸຍກັບພໍ່ນ້ອງດ້າວ່າ ໃຫ້ເພິ່ນ ເຈົ້າເວົ້າເທົ່າໃດກໍມື້ນັ້ນນະ? 40 ລົດ. 40 ລົດເນາະ. ໂດຍ. ພໍ່ນ້ອງດ້າວ່າປະມານເບິ່ງ ຄັນວ່າເຮົາ ເຮົາຖົມມານະເນາະ. ໂດຍ ປະມານ 40 ລົດເນາະ ມັນກໍຕົກຢູ່ 10 ປາຍລ້ານນີ້ແຫຼະພີ່ນ້ອງເອີຍເນາະ. ພໍດີທາງເອື້ອຍນົກຍູງເພິ່ນຝາກງົບມານະ 20,000 ບາດພີ່ນ້ອງເອີຍເນາະ. ແຕ່ກະບ່າວແສນກໍເລີຍໄດ້ຖາມທາງເອື້ອຍເພິ່ນກ່ອນວ່າ ຊິໃຫ້ຖົມແບບໃດ ຊິໃຫ້ຖົມຕາມງົບນີ້ເລີຍບໍ່ ຫຼືວ່າຖົມເຄິ່ງໜຶ່ງຊີ້ນະ. ໂດຍ ໂດຍ. ບັດນີ້ທາງເອື້ອຍເພິ່ນກໍເລີຍວ່າ ກະຄັນວ່າກະວ່າປະມານ 40 ລົດ ກະຖົມເບິດເລີຍກໍໄດ້ອ້າຍ. ຖ້າວ່າຍັງບໍ່ພໍນະ ກໍເບິ່ງກ່ອນບ່າວແສນ. ໄປເບິ່ງກ່ອນ ໄປເບິ່ງກ່ອນເນາະ. ຍ່າງເບິ່ງກ່ອນ. ຄັນວ່າ ກໍເລີຍວ່າຕອນແລກນະວ່າຊິຖົມມັນເຄິ່ງໜຶ່ງກ່ອນແຫຼະ ຄັນວ່າໝ່ອງໃດມັນບໍ່ຄັກບໍ່ຫຍັງ ເຮົາກໍຈັ່ງເອົາເຂົ້າມາອີກຊີ້ນະ. ແມ່ນໆ. ກໍເລີຍຖົມເບິ່ງ 20 ລົດກ່ອນເນາະ. ໄປເລາະເບິ່ງກ່ອນໄປເນາະ. ປາໂຕ ພີ່ນ້ອງເອີຍເນາະ. ກວາດກໍບໍ່ຢາກພຽງປານໃດ ເພາະວ່າດິນມັນບໍ່ພໍ. ໂອ້ ດິນງາມຢູ່ເດ້ນີ້ອ້າຍ. ໂດຍ. ເອີ ດິນງາມຢູ່ເດ້. ບໍ່ມີຫີນເລີຍເດ້. ເອີ ມັນຕ້ອງຮອດໜ້າທາງເລີຍບໍ່ອ້າຍ ເຮົາຖົມ ຫຼືວ່າແນວໃດນີ້? ບໍ່ຮອດກໍໄດ້ໜ້າທາງ. ບໍ່ ເຮົາເຮັດເປັນເກີຍໆຊີ້ເລີຍເນາະ. ໂດຍ ໂດຍ. ເອີ ເພາະວ່າທາງນີ້ກໍສູງແດ່ແຫຼະນະ. 20 ລົດ ເພິ່ນແຖມລົດໜຶ່ງຕິອ້າຍ? ແຖມລົດໜຶ່ງ. ແຖມລົດໜຶ່ງ. ເພິ່ນເມືອແລ້ວບໍ່ລິນ? ເມືອແລ້ວ ເພາະວ່າເຮົາກໍເມືອຫວ່າງໃດນີ້ນະ. ເອົ້າ ເນາະ. ເພາະວ່າເພິ່ນຕິດວຽກອີກເດ້. ເອົາ ສົມມຸດວ່າເຮົາຢາກເອົາຕໍ່ ເອົາເພີ່ມອີກເດ້ຊະ? ກະລໍຖ້ຽວໜ້າ. ເອົ້າ ບໍ່ໄຫວເດ້ເນາະ. ແມ່ນ ເພາະວ່າເພິ່ນມາສອງສາມມື້ເດ້. ເອີ ທີແລກເພິ່ນຊິເມືອແຕ່ວານນີ້. ອັນ 40 ລົດນະ ອ້າຍໄລ່ຮອດໃສ? 40 ລົດນະບໍ່? ໂດຍ ນີ້ເດ້ ຮອດຕົ້ນຫຸ່ງນີ້. ຮອດຕົ້ນ ຕົ້ນຫຸ່ງ ມາພີ້. ຕົ້ນຫຸ່ງນີ້ບໍ່? ໂດຍ ເດ້ ເດ້ ເດ້. ໂອ້ ພຸ້ນບໍ່? ແມ່ນໆ ໃກ້ກັບຕົ້ນພ້າວເດ້ເນາະ. ແຕ່ວ່າຄັນບໍ່ຮອດພຸ້ນກໍໄດ້ ບ່າວແສນເດ້ ແບບວ່າເຮົາ ບໍ່ ຄັນວ່າເຮົາເພີ່ມກໍ ຄັນວ່ານັ້ນກໍເພີ່ມອີກຈັກລົດຊະ ຄັນວ່າ ອີກປະມານ 20 ລົດ ຈັກ 10 ບໍ່ ລົດນີ້ນະ. ເອົາຈັກ 10 ກໍໄດ້ເນາະ. ໂດຍ ເພາະວ່າຢາກໃຫ້ມັນມາຮອດໝ່ອງນີ້ນະ ໃຫ້ມັນກວ້າງແດ່ເນາະ. ໂດຍ ໂດຍ. ໄປຊະນີ້ນີ້. ໂອ້ ຕົ້ນ ໃຊ້ຕົ້ນຫຸ່ງນະ ນີ້ບໍ່? ພີ້ ຕົ້ນຫຸ່ງ ມັນຊິກາຍ ພີ້ບໍ່? ມັນຈະຮອດພີ້ບໍ່? ແມ່ນໆ. ເພາະວ່າແລ້ວກໍພື້ນທີ່ທີ່ມັນຍັງກວ້າງຢູ່ເນາະ. ໂດຍ. ວ່າຕົ້ມຊື້ໄປນີ້ເລີຍ ຄິດວ່ານະ. ໂອ້ຍ ແຖວນີ້ເນາະ. ໂອ້ ໂດຍ ຫຸ່ງພີ້ 10 ລົດມັນຊິພໍນັ້ນບໍ່? ສຳລັບ 20 ກໍ 10 ນີ້ກໍ 15 10 ປາຍໆນີ້ກໍຄືຊິຮອດຢູ່ດອກ ບ່າວແສນເດ້. 20 ຖ້າວ່າ 20 ກໍຊິໄດ້ປະມານນີ້ເນາະ. ແມ່ນ. ກໍກວ້າງເຕີບໄດ໋ອ້າຍເອີຍ ນີ້ກະ ເຮົາກໍຍ້າຍໄປໃສ່ອີກທາງນີ້ກະ. ໂດຍ ເພາະຍັງຊິໄດ້ກວາດ ເພື່ອມັນຍຸບເດ້. ແມ່ນ. ຝົນຕົກຝົນຫຍັງເນາະ. ໂອ້ຍເນາະ ພີ່ນ້ອງເອີຍ ມາບໍ່ທັນຈ້ຳ. ຖ້າວ່າເຮົາຢາກໄລ່ຮອດ 40 ລົດ ເພິ່ນກໍເອົາໃຫ້ແມ່ນບໍ່ຕອນນັ້ນ? ຕອນ ແມ່ນໆ. ເອີ ແລ້ວບ່າວແສນຈະມາຊ້າໂພດເນາະ. ກໍບໍ່ເປັນຫຍັງ ເພິ່ນຍັງຊິໄດ້ມາຢູ່. ປະມານມື້ໃດອ້າຍ? ປະມານຫວ່າງອາທິດບໍ່ ໄດ້ຍິນເພິ່ນເວົ້າຄ່າວໆຫັ້ນນະ. ອໍ ມີແຕ່ວ່າເພິ່ນມາແລ້ວກໍໃຫ້ເພິ່ນເອົາເຂົ້າອີກ ກໍວ່ານັ້ນກະ. ໂດຍ ໂດຍ. ມັນບໍ່ ອັນນີ້ມັນແບບວ່າ ກັບມັນຈັງຫວະທີ່ວ່າເຮົາຊິເຂົ້າມາແລ້ວ ບັດເພິ່ນບັດຊິເມືອຊີ້ຫັ້ນນະ. ໂດຍ. ມັນກໍເລີຍແບບພາດ ແບບວ່າແບບເຮົາຍັງບໍ່ໄດ້ມາລົມມາຄຸຍແບບວ່າ ເອີ ນັ້ນນີ້ ແຕ່ວ່າຄັນວ່າຊິສັ່ງໃຫ້ເພິ່ນເອົາເລີຍເບິດເລີຍກໍໄດ້ຢູ່ ແຕ່ວ່າບ່າວແສນວ່າຍັງມາເບິ່ງນຳກ່ອນຊີ້ນະ ແມ່ນໆ ວ່າຊິເຮັດປະມານໃດຊີ້ນະ. ເຮົາກໍຍັງບໍ່ໄດ້ເຫັນພາບປານໃດຊີ້ນະ ກໍເລີຍວ່າຢາກເອົາມາເບິ່ງນຳກ່ອນແຫຼະ ໝ່ອງໃດມັນບໍ່ຄັກໝ່ອງຫຍັງແລ້ວ ເຮົາຈັ່ງເພີ່ມໃສ່ອີກຊີ້ນະ. ໂດຍ. ເນາະ. ເອີ ສະຫຼຸບແລ້ວກໍໄດ້ 20 ລົດຕິອ້າຍ? ໂດຍ. 20 ລົດນີ້ເທົ່າໃດເກາະ? 20 ລົດ ລົດລະ 300,000. ລົດລະ 300,000 ບໍ່? ໂດຍ. ເບິ່ງກ່ອນ 300,000 ຄູນ 20 ພໍດີ 6 ລ້ານເນາະ. ໂດຍ. 6 ລ້ານກີບ. ບາດນີ້ຄັນວ່າຄູນສອງ ຫຼືວ່າ 40 ລົດຫັ້ນນະ ພໍດີ 12 ລ້ານເນາະ. 12 ລ້ານ. ໂດຍ. 12 ລ້ານ 12 ລ້ານ ຖ້າເປັນເງິນກີບກະ ເບິ່ງກ່ອນ ເອີ ຖ້າເປັນເງິນບາດນະ ເງິນບາດນີ້ມັນຈະເທົ່າໃດ? ຕົກຢູ່ 17 ພັນປາຍເນາະ 17 ພັນປາຍ ເກືອບ 17,647 ບາດ ກໍຍັງເຫຼືອອີກຢູ່ ພີ່ນ້ອງເອີຍ ເງິນ 20,000 ບາດເດ້ ກໍຍັງໄດ້ຢູ່ເນາະ. ໂດຍ. ເອົາ 20 ໂລດກໍໄດ້ອ້າຍ. ເອົາ 20 ເລີຍບໍ່? ຮະ ເຂົາວ່າລົດສ່ຳເກົ່າເດ້. ລົດສ່ຳເກົ່າແລ້ວວະເນາະ. ລົດສ່ຳເກົ່າຫັ້ນແຫຼະ. ບໍ່ ຄັນເຮົາຊິເອົາແບບ 10 ກໍມັນກໍຊິພໍດີ ມັນບໍ່ຄັກກັນນະ ໃຫ້ມັນແບບເປັນ ເພື່ອຍຸບເນາະ. ເພື່ອມັນຍຸບມັນຫຍັງອີກເດ້. ແຕ່ເອື້ອຍເພິ່ນກໍບອກແລ້ວວ່າ ຖົມຮອດ 20 ເລີຍກໍໄດ້ ແຕ່ຮອດ 40 ເລີຍກໍໄດ້ ເພິ່ນວ່າ. ໂດຍ ໂດຍ. ອ້າຍເນາະ ບໍ່ທັນຊ້ຳ. ຄັນວ່າຊິອັນເອົາຫຼາຍແລ້ວ ແບບສົງກາສົງເກີງນະ ຂ້ອຍກໍໄດ້ ອັນນີ້ກໍ ແບບວ່າຖົມໄປບາງເທື່ອ 20 ຄິດວ່າ ຄືວ່າຊິຮອດພຸ້ນ ແລ້ວກໍຊິເຕີມມາພີ້ ຄືຊິພໍດີໄປແລ້ວ ບັດດັນແລ້ວມັນຕ່ຳແຮງທາງນັ້ນ ກໍເລີຍໄດ້ສ່ຳນີ້. ອ້າຍເນາະ ເສຍທີແຕ່ເພິ່ນເມືອກ່ອນ ພີ່ນ້ອງ ເພິ່ນເມືອກ່ອນ ຍັງວ່າ ເຮົາກໍສັ່ງໃຫ້ເອົາມາອີກໄດ້ ແມ່ນບໍ່ແຫຼະເນາະ. ໂດຍ ເພິ່ນຫາກໍເມືອກິນນີ້ ແຫຼະ ເພິ່ນກໍຄືພາວແທ້ ວ່າຊິເອົາອີກຢູ່ກະ. ບໍ່ ເພິ່ນ ອັນນັ້ນເຂົາໂທນຳໃຫ້ໄປຈົກໜໍ່ ໂອ້ ວ່າຊິເມືອຫັ້ນ. ເພິ່ນກໍມີວຽກອື່ນຕໍ່ອີກເນາະ. ແມ່ນ ກັບດິນຢູ່ຫ້ວຍຍາງກໍຍັງບໍ່ພໍອີກ ຍັງ 10 ລົດ. ອໍ ກໍຍັງ ເພິ່ນຍັງຊິມາຢູ່ແມ່ນບໍ່? ແມ່ນໆ ເພິ່ນກໍບໍ່ໄດ້ເອົາເຂົ້າໄປເລີຍ ກໍເລີຍເມືອກ່ອນ. ມີແຕ່ອ້າຍ ຄັນວ່າເພິ່ນມາກໍບອກໃຫ້ເພິ່ນເອົາເຂົ້າເພີ່ມອີກເນາະ. ໂດຍ ບັດເງິນໂຕນີ້ເດ້ຊະ? ໂຕນີ້ຫັ້ນຈ່າຍນຳອັນ ຈ່າຍນຳໃຜນີ້? ຜູ້ຫາງານເພິ່ນເດ້ ຜູ້ຕິດຕໍ່ງານເພິ່ນ. ອໍ ອັນຜູ້ມາກິນນີ້ບໍ່? ບໍ່ ຜູ້ຈອດລົດຢູ່ຫັ້ນເດ້ ດິນຕໍ່ກັນນີ້ແຫຼະ ຜູ້ຫາອັນນັ້ນ ຕິດຕໍ່ລົດມາກໍໄດ້. ເພິ່ນໄລ່ເປັນເງິນກີບບໍ່? ເງິນບາດເພິ່ນກໍໄລ່ຢູ່ບໍ່? ເງິນຫຍັງກໍໄດ້. ເງິນຫຍັງກໍໄດ້ບໍ່? ໂດຍ. ແຕ່ບໍ່ຮູ້ວ່າຄັນເງິນບາດເພິ່ນໄລ່ເທົ່າໃດບໍ່ຮູ້. ເພິ່ນໄລ່ລົດໜຶ່ງເທົ່າໃດເນາະ? ໂດຍ. ມັນຕ້ອງແບບນັ້ນ ເພາະວ່າບໍ່ແຊນເອົາເປັນເງິນບາດໄວ້ນະ ກໍຊິວ່ານີ້ ເພິ່ນຊິໄລ່ລົດໜຶ່ງເທົ່າໃດ ເງິນບາດ. ແຕ່ບໍ່ພໍຊິນັ້ນ ພີ່ນ້ອງ ບໍ່ແຊນວ່າຊິເຂົ້າມາເບິ່ງນຳຢູ່ນະ ເພາະຕອນແລກຄືວ່າອ້າຍວ່າ ຄືຈັ່ງວ່າເພິ່ນເມືອ ເພິ່ນຊິເມືອແລ້ວ ເພິ່ນຊິເມືອແລ້ວວ່າຊັ້ນ. ຕອນແລກຍັງຊິວ່າຊິບໍ່ໄດ້ຖົມເລີຍພຸ້ນແຫຼະເນາະ. ແມ່ນ ແລ້ວບັດນີ້ເພິ່ນຊິເມືອແລ້ວ ພໍດີຖົມຢູ່ຫັ້ນຫັ້ນ ຢູ່ຫັ້ນຫັ້ນ ເທົ່າໃດວະ 50 ປາຍລົດຢູ່ຫັ້ນ. ແທ້ກໍມີຢູ່ຜູ້ເອົາດິນເນາະ ແຕ່ເພິ່ນ ແມ່ນ ພາມາວຽກທາງນັ້ນຕໍ່ອີກເນາະ. ແມ່ນ ເພາະວ່າເພິ່ນນັດເຂົາໄວ້ສາມມື້ແລ້ວເດ້. ບໍ່ເປັນຫຍັງ ກໍມີແຕ່ວ່າ ກໍພໍດີແລ້ວ ເພິ່ນມາຮອບໜ້າກໍໃຫ້ສັ່ງໃຫ້ເພິ່ນເອົາເຂົ້າມາເລີຍໂລດກໍໄດ້ ບໍ່ເປັນຫຍັງ. ໂດຍ ເພາະວ່າເຮົາກໍຊິເກັບເງິນໄວ້ ກໍຊິຈ່າຍໃນສ່ວນນີ້ກ່ອນ ແລ້ວກໍໂຕທີ່ເຫຼືອນັ້ນກໍໃຫ້ເພິ່ນເອົາເຂົ້າມາໃຫ້ມັນ ໂດຍ ຄົບຕາມ 40 ລົດເນາະ. ໃຫ້ມັນແໜ້ນໆ ມັນຍັງຊິຍຸບອີກຢູ່ໄດ໋ຫຍັງເອີຍ. ຍຸບຫັ້ນແຫຼະ ເປັນດິນຊາຍເບິດໄດ໋. ແຕ່ວ່າຍັງດີຂໍ້ໜຶ່ງກໍຄືດິນມັນງາມເນາະ. ໂດຍ. ດິນຊາຍ ດິນງາມຢູ່ ມັນກະ ຄຳວ່າຍຸບມັນກະ ແໜ້ນ ມັນແໜ້ນເລີຍຫັ້ນນະ. ໂດຍ. ມັນຊິຢູ່ໂຕເລີຍ. ຄັນຍາມຝົນຍາມຫຍັງມາກະມັນຊິໄຫຼເດ້ ໄຫຼດິນຊາຍ ຕ້ອງເຜື່ອໄວ້ນຳຫັ້ນແຫຼະ. ເພາະວ່າມັນຈ້ອມຊິແບບມັນໄຫຼອອກໄປຮອມເລີຍເນາະ. ແມ່ນ. ໃຫ້ເຮົາຖົມໜ້າດິນມັນກວ້າງໄວ້ແຫຼະ ມັນໄຫຼອອກກໍໄຄແນ່ບັດນີ້. ມັນມີເດີນ ມັນກໍຊິຢູ່ໂຕເອງແລ້ວ ບັດມັນມີຫຍ້າມີຫຍັງຂຶ້ນຕໍ່ໄປ ມັນກະນັ້ນແລ້ວ. ປະມານນີ້ພີ່ນ້ອງເອີຍ. ເປັນໄດຕົ້ນໄມ້ຕົ້ນຕອກກະຍັງຢູ່ບໍ່? ຍັງຢູ່. ໄປ ພາໃຫ້ອ້າຍເພິ່ນເລາະເບິ່ງກ່ອນ ໄປ ພາເລາະເບິ່ງໄປ ຕົ້ນພ້າວນີ້ເນາະ. ໂດຍ. ກໍຖືວ່າບໍ່ໄດ້ນັ້ນເນາະ ບໍ່ໄດ້ອັນ ມີໂຕໃດອັນວ່ານັ້ນບໍ່? ບໍ່. ມີໂອກາດເຂົ້າມາແລ້ວກໍຊິອັບເດດໃຫ້ທາງຜູ້ໃຫຍ່ເພິ່ນເບິ່ງກ່ອນ ພີ່ນ້ອງເອີຍເນາະ. ນີ້ໃສ່ຝຸ່ນກໍງາມແທ້ບັດນີ້ເນາະ. ໂດຍ. ຄືວ່າຈະປູກຕົ້ນໃດ? ໜ້ອຍ ຂ້ອຍວ່າຢາກເກືອບເບິດທຸກຕົ້ນພຸ້ນເດ້ນີ້ໄດ໋. ມາຫາຕູ້ເອົາຊິແລ້ວ. ເອົາປິດຕອນມັນເປັນໝາກ. ເອົ້າ ມີກໍບັກກະທັນນີ້ບໍ່ອ້າຍນີ້? ມີ. ເອົ້າ ເສີມໃສ່ໃໝ່ບໍ່? ໝາກກະທັນຫຍັງອັນນີ້ນະ? ບໍ່ ໝາກກະທັນຕອນເອື້ອຍເອົາມາຫັ້ນເດ້. ເພິ່ນເອົາມາ ເພິ່ນເອົາມາອີກບໍ່? ເອົາມາພ້ອມກັນແຫຼະ ແຕ່ວ່າມື້ປູກແລ້ວມັນບໍ່ເບິດເດ້. ແລ້ວກໍເລີຍຂະນ້ອຍມາແຊມ. ອັນນີ້ຕົ້ນໝາກສົ້ມໂອນີ້ເນາະ. ໂດຍ. ໝາກສົ້ມໂອພີ່ນ້ອງເອີຍ. ປູກຜັກໄວ້. ຕັ້ງແຕ່ຊິປູກຜັກນີ້ຍັງບໍ່ທັນໄດ້ປູກຢູ່. ເອົ້າ ຄືມີເສື້ອຜ້າໜ້າແພຢູ່ພີ້ນີ້ ມາອາບນ້ຳຢູ່ ອາບນ້ຳຢູ່ພີ້ ເພາະວ່າອາບຢູ່ຫັ້ນຢ້ານມັນເປື້ອນ. ພາກັນຕັກນ້ຳມາອາບຢູ່ພີ້. ບໍ່ ໄດມາ ມີສາຍຢາງເດ້ ເອີ ມີໄຫຼເດ້ ໂດຍ ເອີ ລືມໄປວ່າລາວມີໄຟຟ້າເນາະ ໂດຍ ໂອ້ຍ ໃຄຢູ່ດອກຊະ ເປັນຕາຕົກໃຈເນາະເຈົ້າເນາະ ແທ້ ອັນເນາະ ເສຍບໍ່ຢູ່ ລືມບໍ່ຢູ່ຂ້ອຍນະ ເອີ ດຽວມີໝາກກໍໄດ້ເອີຍນີ້ ແມ່ນ ເອົາໄມ້ມາຄ້ຳໄວ້ໄດ້ເດີ ມັນຊິຕິດບໍ່ເຈົ້າວ່າ ຈັ່ງຫວະ ຂ້ອຍຢ້ານບໍ່ຈັບປານໃດແລ້ວ ຂ້ອຍວ່າມັນຫຼົ່ນນຳໄດ້ເລີຍ ມັນກໍຊິຖືກຄາດເດືອກໄວ້ຢູ່ບໍ່ໄດ້ນະ ເຮົາຕ້ອງຄ້ຳ ເອົາອັນໄມ້ນະມາຄ້ຳໄວ້ ນັ້ນນະ ໄມ້ກໍຫຼົ່ນເລີຍ ເອົາ ບາງເທື່ອມັນແບບວ່າມັນຊິຄາດເດືອກອອກວ່າ ພວງໜຶ່ງມັນຊິເຫຼືອຢູ່ໝາກໜຶ່ງຊີ້ນະ ໂດຍ ອາດຊິເຫຼືອ ເຮົາຕ້ອງຄ້ຳໄວ້ ໃຫ້ມີຕິດ ໃຫ້ມີຕິດ ແຕ່ເຮົາຕ້ອງມີຕິດໝາກໃດໝາກໜຶ່ງນະ ມັນຊິຖືກຄາດເດືອກອອກເອງມັນບໍ່ໄດ້ ແຕ່ວ່າມັນບໍ່ຫຼົ່ນເບິດ ມັນບໍ່ຫຼົ່ນເບິດ ນີ້ ໂອ້ ຄັກໆ ມ່ວງພີ່ນ້ອງ ບໍ່ດອກເລີຍ ຈັກສາຍພັນອີ່ຫຍັງ ອັນນີ້ຕົ້ນຫຍັງວະ ຜັກຫວານ ຜັກຫວານບໍ່ນີ້ ໂດຍ ເອີ ແຕ່ວ່າໃບມັນຢາກເດືອງເນາະ ຍັງບໍ່ຕິດບໍ່ ບໍ່ຕິດ ປູກໃໝ່ບໍ່ນີ້ ບໍ່ ປູກແຕ່ເຫິງແລ້ວໃດ ພ້ອມກັນບໍ່ ພ້ອມກັນບໍ່ກັບພວກ ແມ່ນ ໄລ່ເລ່ຍກັນ ຄືໃບເດືອງເນາະ ແຕ່ວ່າຝຸ່ນກໍໃສ່ແຫຼະ ປຸຍກໍໃສ່ແຫຼະ ຍັງເຫຼືອງ ມັນຖ່າຍໃບບໍ່ ເປັນຊ່ວງເປັນຍາມມັນເນາະ ມັນຖ່າຍໃບອອກ ໂອ້ ຕົ້ນມ່ວງນີ້ມັນອອກດອກ ອອກຕອກຍອດແລ້ວນີ້ພຸ້ນ ໂດຍ ຕິດຢູ່ເດ້ ໂອ້ ຂ້ອຍວ່າມາ ອີກຈັກປີໜ້ານີ້ໄດ້ກິນໝາກ ອີກຈັກ ໂອ້ຍ ອີກຈັກປີໜຶ່ງສອງປີນີ້ມານີ້ ໂອ້ຍ ຂ້ອຍວ່າ ໝາກສະເລີຍເນາະ ເອີ ມາກະ ໂອ້ຍ ອັນ ບ້ານສວນເດ້ ຮະ ບ້ານສວນ ບ້ານສວນບໍ່ ເຈົ້າ ຂອບຄຸນ ຫຍັງບາດນີ້ ຜູ້ໃຫຍ່ໃຈບຸນເນາະ ຫຼືວ່າ ເອົ້າ ແມ່ຢູ່ຕ່າງປະເທດ ເອົ້າ ບໍ່ໄດ້ປະສົງອອກນາມ ເດ້ບາດນີ້ ທາງແມ່ເພິ່ນກະຖາມ ລ້ວນລະບາດນີ້ ພີ່ນ້ອງເອີຍ ເມື່ອວານນີ້ເນາະ ຂອບໃຈເດີ ອໍ ໃສລະບາດນີ້ ປິດກ່ອນ ປິດກ່ອນ ໃຫ້ແມ່ ພີ່ນ້ອງເອີຍເນາະ ປະມານນີ້ແຫຼະ ຕົ້ນມ່ວງກະ ໂອ້ ຮັກແທ້ກະເນາະອ້າຍ ຄັນຄືເຮົາເສຍທີ ແຕ່ວ່າເຮົາບໍ່ໄດ້ຖົມດິນກ່ອນ ພີ່ນ້ອງເອີຍເນາະ ແມ່ນ ໃນກໍລະນີວ່າຄັນເຮົາໄດ້ຖົມດິນເບິດນີ້ນະ ມັນກະຈະຄັກນະ ແມ່ນ ແຕ່ວ່າອ້າຍຕ້ອງ ຄັນຄືວ່າຕໍ່ໄປເນາະ ເຮົາຖົມດິນທາງນັ້ນແຫຼະ ນ້ຳມັນຊິບໍ່ຢູ່ ມັນຊິມາພີ້ເບິດເດ້ບາດນີ້ ແມ່ນ ຢ້ານແຕ່ມັນບວມດຽວນີ້ນະ ວ່າຊັ້ນນະ ມັນກໍຊິບໍ່ ມັນຕ້ອງເປີດພີ້ເດ້ ເປີດທາງນ້ຳອອກພີ້ເນາະ ແມ່ນ ຄ່ອຍນ້ຳອອກ ຍາມຝົນນະນະ ແມ່ນ ຫາຂົວທາງ ມັນກໍຊິຄືຄ້າຍໆກັບໜອງສະພຸ້ນແຫຼະ ເອີ ຖົມພຸ້ນເບິດເນາະ ອັນນີ້ບໍ່ໄດ້ຖົມ ເອົາ ບາດຍາມຝົນຕົກລິນ ຝົນຕົກໜັກອີ່ຫຼີນີ້ ນ້ຳມັນຕ້ອງອັ່ງ ແຕ່ວ່າ ຄັນວ່າມັນ ແຕ່ວ່າເຮົາຕ້ອງໄລ່ນ້ຳອອກໃຫ້ມັນ ບໍ່ໃຫ້ນ້ຳຂັງໄວ້ເດ້ ໂດຍ ກໍຊິໄລ່ອອກທາງນີ້ແຫຼະ ເອີ ເຮົາຕ້ອງມີ ຂຸດເປັນຮ່ອງ ໃຫ້ມັນມີທາງນ້ຳອອກໄດ້ເດີ ໂດຍ ເຮົາຕ້ອງເຮັດທາງນ້ຳອອກ ເພາະວ່າມັນຕົກມາແລ້ວໃຫ້ມັນໄຫຼອອກໄປເລີຍຊີ້ນະ ໂດຍ ໂດຍ ບໍ່ໃຫ້ນ້ຳຂັງ ຄັນວ່ານ້ຳຂັງນະ ມັນມີໂອກາດ ຕົ້ນມັນຈະນັ້ນໄດ໋ ຕົ້ນມັນຕາຍ ຄັນເຮົາວ່າໄດ້ປູກລົງດິນນະ ບາດນີ້ ຄັນເຮົາຊິຮື້ອອກໃໝ່ ບາດມາຖົມດິນໃໝ່ ມັນກໍບໍ່ຢາກຄັກປານໃດແຫຼະ ມັນຕິດແລ້ວເນາະ ຄືວ່າແລ້ວ ມັນກໍວ່າສູງກໍ ທາງນີ້ມັນກໍຍັງສູງຢູ່ເດ້ເນາະ ນີ້ນະ ໜ້າທາງມັນນະ ກໍຖືວ່າສູງຢູ່ ໄດ້ຢູ່ດອກພີ່ນ້ອງເອີຍ ຫາວິທີໄລ່ນ້ຳອອກເອົາແຫຼະ ຄັນເຮົາຂຸດຄອງໄປກໍວິດດອກ ແມ່ນ ຂຸດຄອງໃຫ້ຄືວ່າຊັ້ນເວົ້າແຫຼະເນາະ ໂດຍ ເອົາລົດໄຖນະມາໄຖໃຫ້ເປັນຄອງ ແລ້ວກໍໃຫ້ເວລາຝົນຕົກຍາມນັ້ນກໍໃຫ້ມັນໄຫຼມາທາງດຽວກັນເລີຍ ໂດຍ ມັນກໍບໍ່ເປັນຫຍັງ ອັນນັ້ນຄັນຄືໃນກໍລະນີວ່າ ນ້ຳຂັງຢູ່ກັນ ມັນອັ່ງຢູ່ຫັ້ນເລີຍນະ ເປັນອາທິດນະ ໂອ້ຍ ແມ່ນ ບໍ່ໄດ້ ເອີຍ ເຈີຍ ເບິ່ງແດ່ ໂອ້ຍ ຫຼອກເພິ່ນເບິ່ງແດ່ ຄັກອີ່ຫຼີນີ້ເນາະ ໂດຍ ອໍ ໄມ້ໄດ້ເດີ ຢ່າລືມໄມ້ມາຄ້ຳເດີ ແມ່ນ ເພາະວ່າຄືຊ່ຳນີ້ມັນກະຕິດໝາກໄດ້ໃດ໋ ໂດຍ ມັນເປັນຫຼອກແລ້ວມັນກະຕິດໄດ້ນີ້ນະ ເພາະວ່າມັນເປັນໝາກມ່ວງກິ່ງເດ້ ຕິດພີ່ນ້ອງເອີຍເນາະ ຕ້ອງມີຕິດຈັກໝາກຈັກໃດໜຶ່ງ ເຮົາຕ້ອງຄ້ຳໄວ້ ເພາະວ່າຢ້ານມັນຫາມັນຫັກ ເພາະວ່າມັນເປັນງ່າກິ່ງເດ້ ທີແລກບໍ່ໃສ່ພູນນະ ບໍ່ໄດ້ນັ້ນໃດ໋ ບໍ່ແຊ ບໍ່ໄດ້ແຕກ ບໍ່ໄດ້ຫຍັງໃດ໋ ໃສ່ຝຸ່ນຫົດນ້ຳແລ້ວແຕກອອກເລີຍບາດນີ້ ໂດຍ ໃສ່ຝຸ່ນແລ້ວກໍໃສ່ປຸຍ ເອື້ອຍເພິ່ນວ່າໃຫ້ໃສ່ປຸຍເດີ ເອົາມາລອງໃສ່ເບິ່ງ ແມ່ນອີ່ຫຼີ ແມ່ນອີ່ຫຼີ ໂອ້ຍ ວ່າ ໂອ້ຍ ບໍ່ແລ້ວກໍມັນກໍຕ້ອງການອາຫານຄືກັນ ຜົນ ໂດຍ ຕົ້ນຄືຊິໄດ້ນີ້ ເຫັນບໍ່ນີ້ ມັນກໍແຕກ ເຫັນບໍ່ ໂດຍ ກໍແຕກເບິດນີ້ ຄັກໆໆ ປະມານນີ້ພີ່ນ້ອງເນາະ ໃສ່ກ້ອງໃຫ້ເພິ່ນເບິ່ງແດ່ ອັນນີ້ຄືຊາວລົດປະມານນີ້ເນາະ ບ່າວແສນມາບໍ່ທັນ ພີ່ນ້ອງເອີຍ ມີແຕ່ວ່າເອົາໄວ້ຮອບໜ້າເນາະ ບໍ່ເປັນຫຍັງ ກໍພໍດີແລ້ວ ໃຫ້ຕົວນີ້ແໜ້ນ. ບັດນີ້ນະ ຄັນເຮົາຍ້າຍເຮືອນໄດ້ຈ້ະອ້າຍ? ເຮືອນຫຼັງນີ້ບໍ່? ຍ້າຍບໍ່ ຫຼືວ່າແນວໃດນີ້ນະ? ກໍ ກໍວ່າຍ້າຍບໍ່ ກໍຍັງວ່າບໍ່ໄດ້ ບ່າວແສນເອີຍ ຢາກຍ້າຍກໍແຕ່ວ່າດິນບໍ່ທັນແຈບຫັ້ນນະ. ມັນຕ້ອງຜ່ານໄປປີໜຶ່ງເນາະ. ແມ່ນ ຕ້ອງດິນແຈບກ່ອນໄດ໋. ມັນຕ້ອງຜ່ານໄປປີໜຶ່ງກ່ອນ. ແມ່ນ ເພາະວ່າຊັ້ນນະ ມັນຢູ່ ຕ້ອງຜ່ານໄປ ເພາະວ່າດິນກໍເປັນ ໃນກໍລະນີວ່າຝົນຕົກຮຳແລ້ວນະ ດິນມັນຢູ່ໂຕແລ້ວ ເຮົາກໍຍ້າຍໄດ້ ຄືແບບຊີ້ນີ້ວ່າ ມັນກໍ ເພາະວ່າດິນມັນຍັງໂຄ່ງຢູ່ເດ້. ເນາະ ໃຊ້ສະພູອັນວ່າ ອັນນັ້ນ ເອົາ ເຮືອນໃຜຈະມາປຸກຢູ່ນີ້ອ້າຍ? ເຮືອນເຈົ້າຂອງທີ່ເພິ່ນນີ້ແຫຼະ. ເອີ ຫັ້ນ ມີຜູ້ມາຢູ່ໃກ້ເດ້ບາດນີ້. ໂດຍ ເນາະ. ແມ່ນ. ເອີ ມີຜູ້ມາຢູ່ໃກ້ເດ້ບາດນີ້ ມີໝູ່ມີຄູ່ກັນແລ້ວບາດນີ້ ກໍບໍ່ເຫງົາປານໃດເນາະ. ໂດຍ ກໍຊິຫຼາຍຫຼັງຢູ່ ເພິ່ນຊິມາປຸກຢູ່ຫັ້ນ ກໍຊິປຸກອີກຫຼັງໜຶ່ງ. ຕໍ່ໄປກໍເປັນໝູ່ບ້ານອີກໝູ່ບ້ານໜຶ່ງພຸ້ນແຫຼະນີ້. ໂດຍ. ນີ້ບໍ່? ບໍ່ ຈັກລາວໄປໃສແຫຼະ. ເອີ ໂດຍ ຫຍັງເນາະບາດນີ້. ເອີ ຂໍອະນຸຍາດເນາະ ອັນນີ້ ໃຜເຂົ້າໃຫ້? ໃຜບໍ່? ໃຜ? ໂດຍ. ບ່າວນະ ບ່າວນ້ອຍ. ລາວລາຍງານແລ້ວບໍ່? ລາວສຳມະໂນໄປໄດ໋ ມື້ລາວ ເດ້ພໍ່. ມັນບໍ່ມີໂສະໂນດ ບໍ່ມີອັນນ່າ ຄ່າໄຟ ວ່າຕົວຖາມເຂົາກ່ອນວ່າຈັກເສຍ. ແມ່ນໆ. ມັນບໍ່ມີ. ເອົ້າ ເຂົາບໍ່ໄດ້ລາຍງານ. ເພິ່ນຍັງບໍ່ທັນໄດ້ ຖືວ່າເພິ່ນຍັງບໍ່ທັນໄດ້ແຈ້ງນັ້ນບໍ່ ຖືວ່າ ມັນລະ ນັ້ນຄືວ່າຫຼາຍເດືອນ ປົກກະຕິມັນ 2 ເດືອນ 3 ເດືອນ. ແມ່ນ ອັນນີ້ ອັນນີ້ມັນຫຼາຍເດືອນ ຕັ້ງແຕ່ນັ້ນຍັງບໍ່ເຮັດນັ້ນເລີຍ ມາເກັບເລີຍນັ້ນກໍໄດ້. ຕັ້ງແຕ່ໃຊ້ໄຟຍັງບໍ່ໄດ້ ແມ່ນ ຍັງບໍ່ໄດ້ເກັບອີກເທື່ອບໍ່? ແມ່ນ. ເອົ້າ ຕ້ອງ ອ້າຍມີແຕ່ຖາມອັນຜູ້ມາເຂົ້າຫັ້ນ. ຖາມລາວເບິ່ງດູ ເນາະ ເຮົາຕ້ອງຖາມເພິ່ນແມ່ນບໍ່ ວ່າເພິ່ນແລ່ນໃຫ້ແບບໃດແດ່ແລ້ວເນາະ. ໂດຍໆ. ອັນນີ້ເຮົາຊິເກັບຄ່າໄຟແຫຼະ ມັນບໍ່ມີອັນ ມັນບໍ່ມີໂສະໂນດ ມັນຍັງບໍ່ທັນໄດ້ມີຊື່ຢູ່ໃນຫັ້ນເດ້ ຍັງບໍ່ທັນໃນລະບົບເນາະ. ບໍ່ມີໃນລະບົບ ແຕ່ບັດນີ້ບັດເຮົາຊິ ເພື່ອມັນມີລະບົບ ເຮົາພັດຫຼາຍເດືອນແລ້ວມັນຊິເສຍຫຼາຍ. ມັນສະສົມກັນ ສະສົມກັນເນາະ ຈາກໜ້ອຍເປັນຫຼາຍເລື້ອຍໆ. ກະບາງເທື່ອມັນອາດຈະລ່າຊ້າກໍມີ ແຕ່ວ່າມັນກະ ຜູ້ບາງຄົນເຄີຍໄດ້ຍິນຢູ່ເດ້ ເປັນປີພຸ້ນເດ້. ແມ່ນ. ມີ ເປັນປີກໍມີ. ຈັ່ງຊັ້ນແຫຼະ ແລ້ວຊິໂທຖາມ ມີແຕ່ເຮົາປະສານງານກັບເພິ່ນນັ້ນແຫຼະ ອ້າຍລາວກໍຮູ້ຈັກກັນຢູ່ດອກເນາະ. ແມ່ນໆ ເບີໂທລາວກໍມີຢູ່. ຖາມເບິ່ງ ຊິໂທຖາມລາວມື້ແລງ ຖ້າວ່າພາຍໃນ ແມ່ນ ເອີ ບໍ່ ຄັນວ່າພາຍໃນ 2-3 ເດືອນນີ້ກໍບໍ່ໜັກປານໃດລະວະເນາະ. ເຂົາອະນຸມັດໃຫ້ມີ 3 ເດືອນ. ບໍ່ ເຫຼືອຈາກຫັ້ນເຂົາເກັບ. ອໍ ຢ້ານບໍ່ໄດ້ມອບໃຫ້ລັດ. ອັນລາວສຳມະໂນໄປໄດ໋ ຢ້ານ ສຳມະໂນກັບໃບນັ້ນລົງໄປ ໄປເອົາໝໍ້ນະ. ມີແຕ່ເຮົາໄປຖາມເບິ່ງວ່າ ເພິ່ນເດີນເລື່ອງເດີນຫຍັງຮຽບຮ້ອຍແລ້ວບໍ່ ເອົາເຂົ້າເອົາຊື່ເອົາຫຍັງເຂົ້າໃນລະບົບແລ້ວບໍ່ ເທົ່ານັ້ນແຫຼະເນາະ. ບັດນີ້ມັນບໍ່ມີບິນໄຟອອກມາເດ້ບັດນີ້ເນາະ ໝົກເຕີນະມີເນາະ ແຕ່ວ່າ ເຂົາຜູ້ໄດ້ນຳຫຼັງເຂົາມີ ນັ້ນແຫຼະຈັ່ງວ່າ. ອັນນີ້ຄືຊ້າແທ້ຕິ ເຮືອນສາມເຮືອນ ຖ້າສະໝ້ອຍ ສະໝ້ອຍ ອ້າວ ເປັນພີ່ສັງວະ ຄືຊິເຫິງແທ້ຂ້ອຍວ່າ. ອັນຜູ້ອັນໃຊ້ໄຟນີ້ກໍ ມັນກໍບໍ່ສະບາຍໃຈປານໃດເນາະ. ແມ່ນໆ ບໍ່ສະບາຍໃຈປານໃດແຫຼະ. ມາປຶບບັດນີ້ເປັນຫຼາຍ. ແມ່ນໆ ບໍ່ໄດ້ເດ້ ຍັງບໍ່ມີເງິນເສຍ. ເອີ ຢ່າມັນແພງເນາະ ເຮົາເສຍແພງຫັ້ນແຫຼະ. ເອີ ພີ່ນ້ອງເນາະ ມີແຕ່ວ່າກໍບໍ່ເປັນຫຍັງ ກໍທາງອ້າຍເພິ່ນຖາມທາງອັນນັ້ນເບິ່ງນາຍເດີ. ໂດຍໆ ຖາມເບິ່ງ ເພາະສະນັ້ນກໍຕັ້ງແຕ່ເຂົ້າໃຫ້ແລ້ວ ແລ້ວກໍບໍ່ໄດ້ຖາມໄຖ່ຫຍັງເລີຍແຫຼະ. ໂດຍ ມີແຕ່ວ່າເຂົ້າແລ້ວ ແລ້ວກໍຄິດວ່າມັນຊິບໍ່ດົນປານນີ້ເດເນາະ. ຫື ມັນແສງບໍ່? ພີ່ນ້ອງເອີຍ ບັດນີ້ເງິນອັນຄ່າດິນເດ້ຊະອ້າຍ? ຈ່າຍຈັ່ງໃດບັດນີ້ຕິ? ກໍບ່າວແສນ ອັນ ເອົາໃຫ້ຂ້ອຍໄວ້ກໍໄດ້ ດຽວມື້ແລງຂ້ອຍເຂົ້າໄປໃຫ້ລາວ ລາວຢູ່ຫົວຍາງນີ້. ອໍ ແຕ່ເມື່ອກີ້ນີ້ລາວກໍຢູ່ຢູ່ ແຕ່ວ່າຈັກລາວໄປໃສແລ້ວຕອນນີ້. ເບິ່ງຫາ ບ່າວແສນຊິຄູນເບິ່ງ ມັນຈັກພັນ. ເຮົາຢາກຮູ້ນະວ່າເພິ່ນໄລ່ເທົ່າໃດ ຕ້ອງຖາມທາງນັ້ນກ່ອນ. ເງິນບາດນະເນາະ. ເອີ ລອງ ມີເບີໂທເພິ່ນບໍ່? ບໍ່. ບໍ່ວ່າເພິ່ນເລດເທົ່າໃດບັດນີ້ເນາະ. ແມ່ນ ຕົວເລດເງິນຫັ້ນເນາະ. ດຽວເພິ່ນໄລ່ບໍ່ຄືກັນຫັ້ນນາ ຄັນວ່າ ແມ່ນເລີຍ ເພິ່ນວ່າໄລ່ເປັນເງິນບາດເທົ່ານັ້ນເທົ່ານີ້ ແລ້ວກະເຮົາກະໄລ່ຖືກເນາະ. ເຮົາບໍ່ຮູ້ບາດນີ້ ແລ້ວກໍບໍ່ໄດ້ເອົາເງິນກີບໄວ້ຫັ້ນນະ ພີ່ນ້ອງເອີຍເນາະ. ໄປເອົາເງິນບາດໄວ້ ເອົາເປັນເງິນບາດໄວ້ ຄິດວ່າມັນ ບາງເທື່ອເຮົາຊື້ໃນໃຫຍ່ຫຍັງ ກັບບາງເທື່ອບ້ານເຮົານະ ສ່ວນຫຼາຍເພິ່ນຊິໃຊ້ເງິນບາດຊີ້ນະ. ໂດຍ. ແລ້ວກໍຊັ້ນເນາະ. ກັບໄປນຳລະບໍ່? ຢູ່ເຮືອນລະ ໂທກໍບໍ່ມີເນາະ. ໂດຍ ບໍ່ໄດ້ເອົາໄວ້ມື້ເຊົ້າ. ເພາະວ່າຢາກຈ່າຍເງິນເພິ່ນແລ້ວເນາະ ພີ່ນ້ອງເອີຍ. ຢ່າເພິ່ນໄລ່ບໍ່ຄືກັນຫັ້ນນະ. ສົມມຸດວ່າ 6 ລ້ານເນາະ ນີ້ເຮົາຕີເບິ່ງ 6 ລ້ານ ຄູນໃຫ້ ຫານໃຫ້ ຄູນມາຄືໄວແທ້. ເຈົ້າໄປນຳລະເນາະ. ຊັ້ນກໍໄດ້ ຍັງງ່າຍ ມັນບໍ່ນະ ຢ້ານເພິ່ນເວົ້າ ເຮົາກໍບໍ່ຮູ້ເນາະ ບໍ່ຮູ້ກໍໄດ້ ກໍຈະລາວຊິໄລ່ເທົ່າໃດນະ. ຈັກໜ້ອຍວ່າ ໂອ້ ບໍ່ໄດ້ເດ້ເນາະ. ແມ່ນ ຕ້ອງຖາມເພິ່ນນຳ. ດົນແຕ່ບໍ່ອ້າຍ ຢູ່ໃນບ້ານເພິ່ນບໍ່? ຢູ່ບ້ານຫົວຍາງນີ້ບໍ່? ໂອເຄ ດຽວແສນຖ່າຍຢູ່ນີ້ເດີ. ມາ ພີ່ນ້ອງເອີຍ ກິນນ້ຳກ່ອນບັດນີ້. ບໍ່ແຫ້ງບໍ່? ທາງພໍ່ນ້ອງດາເພິ່ນເຂົ້າໄປໃນບ້ານກີ້ນີ້ ເພິ່ນຊື້ນ້ຳມາໃຫ້ພີ່ນ້ອງ. ຖືວ່າລອງຕູ້ໃໝ່ເນາະ. ຕູ້ໃໝ່ຢູ່ໜ້ານີ້ບໍ່? ຢູ່ນີ້ໄດ້ເພິ່ນ. ໂອ້ ຕົວນີ້ເຢັນ ຕົວນີ້ ຈັບຖືກກວດພໍດີ ເນາະ. ມັນກໍກິນກໍໄດ້. ເພາະວ່າແສນກໍບໍ່ຄ່ອຍກິນນ້ຳເຢັນເດ້. ບໍ່ຖືກນ້ຳເຢັນບໍ່? ບໍ່ຖືກນ້ຳເຢັນ. ນ້ຳທຳມະດາ ນ້ຳທຳມະດາ. ວ່າກິນແລ້ວມັນໜຽວຄໍນະ. ບໍ່ພໍ້ເພິ່ນຕິອ້າຍ? ບໍ່. ບໍ່ພໍ້ເພິ່ນ ເຮັດຈັ່ງໃດສະບັດນີ້? ເຮົານັດເພິ່ນເປັນມື້ໃໝ່ໄດ້ບໍ່? ໄດ້. ມື້ໃດເພິ່ນເຂົ້າມາກໍຫຍັງຊີ້ນະ. ໃຫ້ທາງອ້າຍເພິ່ນໂທບອກເນາະ. ເອົາເບີໂທເພິ່ນໄວ້ເດີ. ໂດຍໆ. ຄັນວ່າເພິ່ນເຂົ້າມາກໍເອົາເບີໂທໄວ້ ແລ້ວກໍ ກໍພໍດີແລ້ວ ດຽວບ່າວແສນຊິໄປເອົາເງິນໄປແຕກເປັນເງິນກີບເລີຍ. ໂດຍ. ມັນຈະງ່າຍເນາະ. ແມ່ນ. ມັນຈັ່ງບອກວ່າ ເທົ່ານັ້ນເທົ່ານີ້ຊີ້ນະ. ມັນວ່າຈັກເພິ່ນຊິໄລ່. ມັນໄລ່ບໍ່ຄືກັນໄດ໋ພີ່ນ້ອງ. ມັນເປັນແບບນີ້ ຄືຄວາມໝາຍບ້ານເຮົານະ ສົມມຸດວ່າເຮົາມີເງິນກີບນີ້ເນາະ ເຮົາມີເງິນກີບນີ້ ຖ້າວ່າເຮົາຢາກໄດ້ເງິນບາດນີ້ ເງິນກີບນີ້ຕ້ອງຫຼາຍ ຈັ່ງຊິຊື້ເງິນບາດຊີ້ນະ ມັນຊິໄດ້ສູງຊີ້ນະ. ມັນຊິໄດ້ສູງ. ຖ້າວ່າເງິນບາດແຕກເອົາເງິນກີບນີ້ ລົດ ເພິ່ນກໍຊິໄດ້ລົດລົງມາອີກ. ຖ້າວ່າເອົາເງິນກີບຊື້ເງິນບາດນີ້ ຊິສູງ ຊິສູງ ເພາະວ່າຄ່າເງິນບາດສູງກວ່າເດ້. ເອົາເງິນບາດມາແຕກເງິນກີບຊິຫຼຸດ ເອົາເງິນກີບຊິຫຼຸດລົງອີກບາດນີ້. ເປັນລັກສະນະນີ້ເນາະ. ລັກສະນະນີ້ ແຕ່ວ່າ ໃຜທີ່ວ່າເຮົາບໍ່ໄດ້ຈ່າຍແບບລ່ວງໜ້າກ່ອນ ບໍ່ຈັກເດ້. ກະມີແຕ່ ມີຫຍັງກະຈັ່ງແຊັດບອກເດີອ້າຍເດີ. ໂດຍໆ. ກະຂໍອະໄພຫຼາຍໆ ຖືວ່າມາບໍ່ທ່ວງບໍ່ທັນພີ່ນ້ອງເອີຍເນາະ ມື້ນີ້ກໍໄດ້. ບໍ່ເປັນຫຍັງວ່າຊັ້ນ. ໂດຍໆ. ໄປໃສທາງນ້ອງອັນ ຫຍັງເກາະ? ນ້ອງເຕີງ. ນ້ອງເຕີງນະ ເພິ່ນດີຂຶ້ນນະບໍ່? ດີແລ້ວ. ເອົາ ໄປເຮັດງານແລ້ວ. ອອກໄປເຮັດງານຄືເກົ່າແລ້ວ. ໂດຍ. ນຳ ຢູ່ເຮັດງານນຳຜູ້ເກົ່ານະບໍ່? ແມ່ນໆ. ເພິ່ນກະດຸຂະໜາດເນາະ ເພິ່ນກະເນາະ. ແມ່ນ. ໄປຕະຫຼອດ. ເຄີຍເຮັດວຽກເດ້ ເພິ່ນຢຸດ ເພິ່ນມາຢູ່ເຮືອນ ເພິ່ນບໍ່ຢາກຢູ່. ເອົາ ມີແຕ່ຈັ່ງຊັ້ນແຫຼະຊະເນາະ. ແສນກໍຊິກັບກ່ອນພີ່ນ້ອງ ຜູ້ໃດຍັງຊິໄປວຽກຕໍ່ຫັ້ນນະ. ໂດຍ. ກະດຽວພໍດີຊິເອົາເງິນໄປແຕກໄປຫຍັງ ແລ້ວກະຈັ່ງມາຮອບໜ້າກໍເອົາມາໃຫ້ເພິ່ນເລີຍ. ຖ້າຄືວ່າເພິ່ນເຂົ້າມາກໍ ກະວ່າເພິ່ນຊິເອົາລົດມາງ່າຍ ກໍແມ່ນໃຫ້ເພິ່ນຖົມເລີຍກໍໄດ້. ໂດຍ. ໄດ້ຖົມດິນໄດ້ມີ ກະໃຄຢູ່ດອກ ມີແຮງໃຈແດ່ໜ້ອຍໜຶ່ງເນາະ ເນາະ ບັດນີ້ເນາະ. ແມ່ນເລີຍ. ມັນກະຄັນເຮົາເຮັດເຮືອນເຮັດຊານກະໃຄແດ່ ມັນຢູ່ສູງພີ່ນ້ອງເນາະ ກະຢູ່ສູງແດ່. ຫາກແຕ່ວ່າໂຕນີ້ນະ ຄັນຄືເຮົາເອົາດິນມາລະຢາຍໆໃສ່ພື້ນມັນອີກຊີ້ນະ ໝ້ອຍນ້ຳມັນອັ່ງຊີ້ນະ. ກໍຊິໄດ້ໃຊ້ຢູ່ ກໍ ເນາະ ຫາເງິນຊະກ່ອນວ່າຊັ້ນ. ໃນຊ່ວງນີ້ຈັ່ງ ດຽວຈັ່ງວ່າກັນເນາະ. ໂດຍ. ເອົາສ່ວນຫຼັກໆ ໂຕຜູ້ໃຫຍ່ເພິ່ນຊ່ອຍກ່ອນເນາະ. ໂດຍ ໂດຍ. ໃຫ້ສ່ວນໂຕວ່າ ມັນກໍນັ້ນແຫຼະເນາະ. ໂດຍ. ແຕ່ວ່າເຮົາໃສ່ຕາມໃຫ້ມັນໄດ້ລະດັບສູງປະມານນີ້ນະ. ບໍ່ໃຫ້ມັນຖົມກວ່ານີ້ເນາະ. ເພາະວ່າໄດ້ ຄັນບໍ່ໃສ່ດິນນັ້ນຖ້ວມໄດ໋. ເນາະ. ຖ້ວມ ຖ້ວມ ເພາະວ່າຕ້ອງເອົາດິນມາໃສ່ ບໍ່ມີທາງອອກເລີຍເດ້ນ້ຳ. ມັນບໍ່ມີທາງອອກເລີຍເດ້. ມັນຈະເປັນໜອງ. ໂດຍ. ຄືຈະວ່າ ມັນຈະເປັນໜອງສະເລີຍເດ້. ຄັນເຮົາເອົາຫຍັງຄູນຂຶ້ນກໍແຄ່ແນ່ບັດນີ້ເນາະ. ມັນກໍຊິສູງກວ່ານີ້ໜ້ອຍໜຶ່ງ. ມັນກໍຊິບໍ່ຖ້ວມຫຼາຍ. ເຮົາຈັ່ງຄ່ອຍປັບປຸງໄປຫັ້ນແຫຼະເນາະ ອ້າຍເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ມີແຕ່ອັນໃຫ້ທາງອ້າຍເພິ່ນຂອບຄຸນເນາະ ທາງອັນເອື້ອຍນົກຍູງເດີ ທີ່ວ່າຝາກເງິນມາໃຫ້ບ່າວແສນນີ້ ທີ່ວ່າເປັນສະພານບຸນໃຫ້ ນີ້ແຫຼະ ເອົາຖົມດິນອ້າຍເອີຍເນາະ. ໂດຍ. ຖົມດິນຖົມລອນ ກະງົບທັງໝົດກະແມ່ນ 20,000 ພີ່ນ້ອງເອີຍເນາະ. ດຽວເຮົາໃຊ້ຈ່າຍໃນສ່ວນຖົມດິນແລ້ວເນາະ ຊິເຫຼືອເທົ່າໃດກະດຽວຈັ່ງວ່າກັນ ດຽວບ່າວແສນຊິມາແຈ້ງອີກເທື່ອໜຶ່ງໄດ້ເດີ. ໂດຍ. ໂດຍ ໂດຍ ກະຂອບຄຸນ ຂອບຄຸນທາງເອື້ອຍເພິ່ນຫຼາຍໆ ພີ່ນ້ອງເອີຍ ທີ່ວ່າເພິ່ນເບິ່ງແຍງເນາະ ທາງຄອບຄົວ. ຂ້ານ້ອຍກໍຂໍຂອບບຸນຂອບຄຸນເອື້ອຍນົກຍູງທີ່ ໂດຍ ອັນຝາກເງິນມາຖົມທີ່ໃຫ້ ຂ້ານ້ອຍກໍຂອບບຸນຂອບຄຸນຫຼາຍໆ. ຂໍໃຫ້ເອື້ອຍຢູ່ດີມີແຮງ ແລ້ວກະຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເພິ່ນລ່ຳລວຍໄປເມືອໜ້າ ຂໍໃຫ້ເພິ່ນມີແຕ່ຄວາມສຸກໃນອັນ ຄວາມສຸກຄວາມຈະເລີນ ເນາະ ຄວາມສຸກຄວາມຈະເລີນ ຍິ່ງໆຂຶ້ນໄປເລີຍນະ ບ່າວແສນ. ໂດຍ. ສາທຸ. ໂດຍ. ຕື່ນເຕັ້ນຫຼາຍ ບ່າວແສນ. ດີໃຈຫຼາຍເນາະ. ໂດຍ. ດີໃຈພີ່ນ້ອງ. ເອົາ ທາງອ້າຍເພິ່ນກະ ຂອບຄຸນ ຂອບຄຸນທາງບ່າວແສນນຳ ໂດຍ ແລ້ວກະບ່າວສາລີນຳເດີ. ເອົາ ໂຊກດີປີໃໝ່ໄດ້ເດີ ຢູ່ດີມີແຮງເນາະ ໂດຍ ທັງຄອບທັງຄົວເນາະ. ໂດຍ. ພີ່ນ້ອງເອີຍ ຄ່ອຍເຮັດຄ່ອຍຫາ ຄ່ອຍເຮັດຄ່ອຍສ້າງໄປແຫຼະເນາະ. ໂດຍ. ທັງໄຮ່ທັງນາອອກໄປບໍ່ໄດ້ບໍ່? ລົດໃຫຍ່ອອກໄປໄດ້ບໍ່? ລົດໃຫຍ່ບໍ່? ບໍ່ໄດ້ ບ່າວແສນ ຂີ້ດິນຊາຍ. ອໍ ຄາຊິຄາ ບໍ່ໄດ້ຄາຂີ້ຕົມຕິ? ບໍ່ ບໍ່ຂີ້ຕົມ ມີແຕ່ຂີ້ຊາຍ. ຄາຊິຄາຂີ້ດິນຊາຍເນາະ. ໂດຍ ດິນຊາຍ ເພາະວ່າດິນຊາຍເພິ່ນແກ່ມາວິກ. ເອົາ ຂອບໃຈຫຼາຍໆ ສຳລັບນ້ຳໄດ້ເດີ. ໂດຍ ໂດຍ. ຂອບໃຈ ຂອບໃຈ ພີ່ນ້ອງເອີຍ ມີແຕ່ວ່າຊິໄປວຽກຕໍ່ໄດ້ເດີ. ໂດຍ ໂດຍ. ມີຫຍັງກໍດຽວບ່າວແສນຊິໂທບອກກ່ອນກໍໄດ້ ດຽວມາຈ່າຍເງິນອັນຄ່າຕົວນີ້ແຫຼະ ບອກເພິ່ນເດີ. ໂດຍ ໂດຍ. ເພິ່ນເຂົ້າມາແລ້ວມື້ນັ້ນ ແຕ່ວ່າເພິ່ນມີເງິນບາດ ເພິ່ນກໍເລີຍຍັງບໍ່ໄດ້ປະໄວ້ໃຫ້ນຳຊີ້ນະ ເພິ່ນຊິມາຈ່າຍເອງ. ໂດຍ ດຽວຊິເອົາເງິນໄປແຕກຊະກ່ອນເນາະ. ໂດຍ ໂດຍ ໂດຍ. ກະບໍ່ແມ່ນເວົ້າໄດ້ພີ່ນ້ອງເອີຍເນາະ ເບິ່ງກ່ອນນີ້ ນີ້ນະ ເງິນນະ ໄປທາງໃດເດ້ບາດນີ້ ຊິໄປໂທດຈັກດອກບາດ ເດ້ ມັນເປັນເງິນບາດນີ້ເດ້ ເງິນບາດ 20,000 ກໍເລີຍວ່າຈະເອົາໄປແຕກຊະກ່ອນເນາະ. ເງິນບາດ 20,000 ກໍເລີຍວ່າຊິເອົາໄປແຕກໄວ້ຫຍັງບໍ່ໄດ້ ກໍເຮົາຈັ່ງມາຈ່າຍເປັນເງິນກີບເນາະ. ໂດຍ ເພາະເພິ່ນວ່າເປັນອັນ ເງິນກີບ ເງິນກີບເດ້. ກໍເລີຍວ່າຊິເອົາໄປແຕກຊະກ່ອນ. ບ່າວແສນກໍເອົາເປັນເງິນບາດໄວ້ ບາງເທື່ອກໍບາງໝ່ອງກໍເວົ້າເປັນເງິນບາດໄດ້ເອີຍ. ໂດຍ. ບໍ່ໄດ້ເວົ້າວ່າດັງລະ 2-3 ແສນເດ້ ກໍຊິເອົາເງິນ 200-300 500 ກໍເນາະ ລົດລະຈັກຮ້ອຍ ຈັກຮ້ອຍຊີ້ນະ. ລະ 500 ບາງເທື່ອກະເພິ່ນຈະເວົ້າຊີ້ ໂດຍ ນີ້ມັນບໍ່ຮອດ 500 ເນາະ. ບໍ່ຮອດ. 300,000 300,000 ເດ້. 200,000 ປາຍເນາະ. ຫຼືວ່າຮອດບໍ່ຊະ? ປະມານ 200 200 ປາຍ. ເຮີ້ຍ ບໍ່ແມ່ນ. 200 ພຸ້ນ. ຄູນເບິ່ງເດ້ ຄູນເບິ່ງ ລອງ ສົມມຸດວ່າ 500 ບາດເນາະ. 500 ນີ້ຄູນ 500 ຄູນ ເພາະວ່າເງິນດຽວນີ້ນະ ມັນເທົ່າໃດກໍ 680 ບໍ່? ລອງ ຮອດບໍ່ 80? ຮອດ. ບາງເທື່ອກໍ ມັນກໍ ບາງເທື່ອກໍ 80 ບາງເທື່ອກໍ 75 ເນາະ. ແມ່ນ. ອັນນີ້ເຮົາໄລ່ສູງມາໄວ້ ເອົາ ສູງມາໄວ້ 680. ມັນຕົກຢູ່ 340,000 ກີບ. ເກືອບ 500 ເນາະ. 340,000 500 ນະ. ແຕ່ວ່າອັນນີ້ມັນບໍ່ຮອດ 500 ໂດຍ ມັນຈະຢູ່ປະມານ 400 ປາຍ 400 ເນາະ ອ້າຍເນາະ. ປະມານ 450. 400 ປາຍແຫຼະ. ປະມານ 450 ບາດ. ແຕ່ເຮົາກະເພິ່ນບໍ່ຮູ້ວ່າເຈົ້າຂອງເງິນເພິ່ນຢາກໄດ້ແບບໃດ ກໍເລີຍ ໂອ້ຍເນາະ ເອົາ ດຽວຈັ່ງວ່າກັນເນາະ ເນາະ. ໂດຍ. ກໍມື້ນີ້ກໍເຮົາກໍໄດ້ມາອັບເດດເອົາຫຍັງເບິ່ງໃຫ້ທາງເອື້ອຍເພິ່ນເບິ່ງ ພີ່ນ້ອງເອີຍເນາະ. ໂດຍ ເອົາ ຂອບໃຈຫຼາຍໆເດີ. ໂດຍ ຂອບໃຈຄືກັນ. ໂດຍ ໂດຍ ຢູ່ດີມີແຮງ. ດີມີແຮງ ບ່າວສາລີກໍ ໂດຍ ມາ ເອົາໄມ້ໄວ້ເຊັ່ນ ມີແຕ່ຊິເຂົ້າມາມື້ໃໝ່ ກາຍມາເລື້ອຍຢູ່ດອກ ບາງເທື່ອກະ ບັດມື້ເຮົາກາຍຊ່ວງໜຶ່ງນະ ຊິກາຍໄປຊຸມື້ແຫຼະ ແຕ່ວ່າບັດບໍ່ໄດ້ອັນ ຄັນຊ່ວງນີ້ເຮົາແບບແລ້ວເດ້ ເຮືອນສາວນວນແລ້ວເດ້ ເຮືອນສາວນວນແລ້ວ ເຮົາບັດບໍ່ໄດ້ມາທາງນີ້ບັດນີ້ ແລ້ວກໍທຽວໄປເຮືອນສາວນວນຢູ່ບ້ານຕາແຫຼວພຸ້ນເດ້ ກໍແລ້ວ ທຽວໄປຊຸມື້ແຫຼະ ທຽວກາຍໄປຊຸມື້ ບັດຊ່ວງນີ້ເຮົາໄປທາງນັ້ນ ພີ່ນ້ອງເອີຍເນາະ ທາງດົງເຂັນ. ທີແລກວ່າຊິບໍ່ເອົາແລ້ວໄດ໋ວ່າ ຮະ ດິນນີ້ແຫຼະວ່າຊິບໍ່ເອົາແລ້ວວ່າ ເຮັດເຈົ້າຄາວຽກແລ້ວກໍຊິຢຸດໄປສາກ່ອນ ວ່າທ່ຽວໜ້າຈັ່ງຊິເອົາວ່າ. ແລ້ວວ່າແຊງ ເພາະວ່າເຮົາກໍຍັງບໍ່ທັນ ແບບວ່າຕອນແລກນະ ອັນນີ້ຄືບ່າວແສນເວົ້າທຳອິດນັ້ນແຫຼະພີ່ນ້ອງ ແບບວ່າເຮົາຢາກເອົາມາຖົມເບິ່ງກ່ອນຊີ້ນະ ໂດຍ ມັນຊິໄດ້ໜ້ອຍຫຼາຍສ່ຳໃດນະເນາະ ແລ້ວບັດນີ້ ຍັງບໍ່ຮູ້ເນາະ. ມັນກໍປະມານນີ້ ຮູ້ແລ້ວປະມານນີ້ ກໍຖ້າວ່າເພີ່ມອີກ 20 ລົດກໍຖືວ່າໄດ້ກວ້າງກວ່ານີ້ໜ້ອຍເນາະ. ໂດຍ. ເພາະວ່າເພິ່ນທາງເອື້ອຍເພິ່ນກໍໃຫ້ງົບມາ 20,000 ບາດຢູ່ແລ້ວ ກໍໄດ້ຢູ່ນະ ພໍຢູ່ອັນວ່າ 40 ລົດຫັ້ນນະ ກໍພໍຢູ່ແລ້ວ. ເອົາ ຈັ່ງຕິດຕາມເບິ່ງໃນມື້ຕໍ່ໄປອີກເນາະ ມື້ໃດທາງເພິ່ນມາຖົມດິນອີກກະ ບ່າວແສນຊິມາຫາທາງອ້າຍເພິ່ນອີກເທື່ອໜຶ່ງເນາະ ມາອັບເດດເບິ່ງໃຫ້ພີ່ນ້ອງເບິ່ງນຳກັນເນາະ ຖ້າເພິ່ນມາອີກຮອບນີ້ພຸ້ນແຫຼະເນາະ ອ້າຍເນາະ. ໂດຍ ໂດຍ. ຖ້າວ່າດິນເພິ່ນມາ ແຊັດບອກບ່າວແສນໂລດເດີ. ໂດຍ ໂທບອກໂລດເດີ. ໂດຍ ໂດຍ ລ່ຳລາໄປກ່ອນພີ່ນ້ອງເນາະ ຢູ່ດີມີແຮງເນາະ ໂຊກໝານລ່ຳລວຍປີໃໝ່ເດີເນາະ ຢູ່ດີມີແຮງເບິດທຸກທ່ານທຸກຄົນເນາະ ແລ້ວກໍທາງເອື້ອຍດົງຍູງ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ ຢູ່ດີມີແຮງທັງຄອບທັງຄົວເດີເອື້ອຍເດີເນາະ ທາງບ່າວແສນລ່ຳລາໄປກ່ອນແລ້ວ ສະບາຍດີ. ໂດຍ ໂດຍ.